ໂອ້ ຈອງດິນ 10 ຄູນ 20 ເຮັດລົດໄກ່ກໍເບິດແລ້ວ. ເຂົາເອີ້ນວ່າຄົນສະຫຼາດ ວາງແຜນການເງິນເປັນ ເຂົາເອີ້ນນະ. ພໍດີມີອັນຕຳຫຼວດເພິ່ນມາລັອກລໍ້ລົດ. ຮະ? ສະບາຍດີ ສະບາຍດີ. ໂດຍ ໂດຍ ນີ້ ລູກຄ້າເພິ່ນພົວພັນເຮັດຫຍັງເຈົ້າ? ໂຕຈອງດິນໄວ້ ຈະມາເຮັດສັນຍາ. ໂອ້ ມາເຮັດສັນຍາເນາະ. ໂດຍ ໂດຍ ດຽວຂໍບັດແດ່ເດີ. ບັດຫວາ? ເຈົ້າ. ອໍ ດຽວສົ່ງໃຫ້ເດີ. ເອີ ສົ່ງມາທາງວັອດແອັບກໍໄດ້. ລູກຄ້ານັ່ງຖ້າບຶດໜຶ່ງເດີ ດຽວໄປເອົາໃບສັນຍາມາຂຽນໃຫ້. ໂດຍ. ຈະສົ່ງໃຫ້ແລ້ວເນາະ ບັດປະຈຳໂຕ. ໂດຍ ສົ່ງໃຫ້ແລ້ວ. ໂອ້ ຮ້ອນເວີຍມື້ນີ້. ໂດຍ. ຊື້ດິນບໍ່? ແມ່ນອ້າຍ ເຮົາມາຈອງດິນໄວ້. ອ້າຍໄດ້ຈອງໄວ້ແລ້ວຫວາ? ໂອ້ຍ ລຸ້ນນີ້ບໍ່ຈອງ ມັນຍາກ ເຮັດສັນຍາໂລດ ບັດດຽວ. ວ່າແຕ່ຈອງເທົ່າໃດເກາະ? ໂອ້ຍ ບໍ່ຫຼາຍ 10 ຄູນ 20 ດອກ. ໂອ້ ຈອງດິນ 10 ຄູນ 20 ເຮັດລົດໄກ່ກໍເບິດແລ້ວ. 10 ຄູນ 20 ສີ່ຕອນໃດ໋. ພວກອ້າຍເອົາເທົ່າໃດ? 20 ຄູນ 20 ຈ່າຍສົດ. ຂອງເຮົາກະເອົາສີ່ຕອນໄດ້ຂອງແຖມຫຼາຍເດ້. ຂອງແຖມຫວາ? ໂອ້ ບໍ່ເອົາ ແຕ່ເຂົາເຈົ້າຊິລົດລາຄາໃຫ້ 5 ເປີເຊັນ ພຸ້ນຍັງບໍ່ເອົາ ມັນບໍ່ຄັກໃຈນະ. ເອົາລາຄາເຕັມມາຊະ. ທີ່ຈິງແລ້ວເສົາຂອງແຖມນະ ເພິ່ນແຖມໃຫ້ບັກຫຼາຍເດ້ ບໍ່ເອົາຊື່ໆ ບໍ່ຊິເອົາລະ. ໂອ້ຍ ຢ່າແຫຼະ ບໍ່ເອົາ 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 ບອກເພິ່ນບໍ່ເອົາ ບໍ່ເອົາ. ຕອນແລກກະເຊວຊິເຮັດຮອດກຳແພງໃຫ້ພຸ້ນນະ ກຳແພງນະ. ໂອ້ຍ ຢ່າ ຂ້ອຍຊິຊື້ສົດຈັກ 10 ຕອນ 20 ຕອນກໍໄດ້ນະ ກໍຢາກຜ່ອນຊື່ໆ ມັນເຫັນມັນຜ່ອນຟຣີຊັ້ນດອກ. ຊື້ຫຸ້ນ ເອົາຕົວຫຸ້ນມາຜ່ອນດິນ. ເຂົາເອີ້ນວ່າຄົນສະຫຼາດ ວາງແຜນການເງິນເປັນ ເຂົາເອີ້ນນະ. ຕຸກ ໄດ້ປຶກສານ້ອງໄວ້ໄດ໋. ອັນນີ້ເວົ້າມີເຫດຜົນເດ້. ໂດຍ ລົບກວນລູກຄ້າເຊີນນັ່ງຖ້າຢູ່ດ້ານນັ້ນແປັບໜຶ່ງເດີ ດຽວຫົວໜ້າຊິເຂົ້າມາເຊັນເອກະສານສັນຍາໃຫ້. ໂດຍ. ໂດຍ. ບໍ່ດົນເນາະ? ບໍ່ດົນ. ໂອ້ ໂອເຄ. ໂອ້ ມາກ່ອນເດ້ ພະນັກງານໂທ. ສະບາຍດີລູກຄ້າ. ອັນ ໂດຍ ລູກຄ້າຂີ່ລົດຫຍັງມາເນາະເຈົ້າ? ອໍ ເຟີຣາຣີສີແດງຈອດຢູ່ຫັ້ນ. ໂອ້ ເຟີຣາຣີເນາະ. ແມ່ນໆ ຈອດຢູ່ຫັ້ນ. ອໍ ຂອງລູກຄ້າເດ? ຂອງນ້ອງແມ່ນແລມໂບກິນີສີຟ້າໆນະ ຈອດຂ້າງກັນຫັ້ນນະ ຂ້າງໆກັນຫັ້ນເດ້. ໂອ້ ຄືຊິບໍ່ແມ່ນລູກຄ້າເຮົາແລ້ວຊັ້ນນະ. ພໍດີມີອັນຕຳຫຼວດເພິ່ນມາລັອກລໍ້ລົດຈັກ. ຮະ ແມ່ນຫວາ? ໂອ້ ຂີ່ລົດຈັກມາກໍເວົ້າໂຄດໂມ້ເລີຍເນາະ. ໂອ້ ເມື່ອກີ້ຄືວ່າຂີ່ເຟີຣາຣີ. ອັນ ແຕ່ວ່າລົດຖີບເພິ່ນກໍບໍ່ເວັ້ນເດ້. ຮະ ລົດຖີບຂ້ອຍຕົວະນະ ລົດຖີບຂ້ອຍຕົວະນະ.